ໄດ້ສ່ຳນີ້ກໍເອົາເນາະ. ເອົາເລີຍ. ເອົາອີກແລ້ວ ພໍ່ແມ່ພີ່ນ້ອງ ກັບທັກທາຍສະບາຍດີ ພໍ່ແມ່ພີ່ນ້ອງ ສະບາຍດີ FC ທຸກຄົນ. ຫຼັງຈາກດົນນານທີ່ບໍ່ໄດ້ລົງຄລິບ ກໍ 4-5 ມື້ແລ້ວແຫຼະເນາະ 5-6 ມື້. ວັນນີ້ກໍພາພີ່ພານ້ອງມາຫາສັບໜໍ່ໄມ້ຄືເກົ່າ ພໍ່ແມ່ພີ່ນ້ອງເອີຍ. ນີ້ບັນຍາກາດຈັ່ງໃດ ໄດ້ຢູ່ບໍ່ລອບນີ້? ນ້ຳຖ້ວມກໍເອົາກໍໄຜບໍ່ໄດ້ດອກ ນ້ຳ. ແລ້ວ ເພື່ອເສຍດາຍແຕ່ລະອັນ. ເຫັນຢູ່ບໍ່ໜໍ່ໄມ້? ເຫັນ ກະໂຕດ. ນີ້ ໄດ້ແຕ່ກະໂຕດມັນກະຖືບຸນແຫຼະ. ຫຍັງນະ? ເຮົາຊິເຂົ້າໄປໃນ ເຫັນບໍ່? ອາດຈະມີງູ ເຮົາຊິໄປໄລ່ລ່າງູກ່ອນ. ເອີ ໄລ່ລ່າຫຍັງ? ເຂົ້າໄປເບິ່ງຢູ່ໃນເພິ່ນ ຮະ ເຫັນບໍ່? ປໍ ຢູ່ນີ້ເນາະ ເປັນຮູເລີຍເນາະ. ໂອ້ຍ ຢູ່ໃສ? ປໍ ກໍ່ໄຟຕົວນີ້ ເປັນຮູເລີຍ. ເອີ ມັນຢູ່ໃນນີ້ຫວາ ມີແຕ່ກະໂຕດມັນນະ. ເອົາເລີຍ ເອົາເລີຍນັ້ນແຫຼະ. ມືດແນ່ແຫຼະ ບໍ່ເຫັນ. ອຸ້ຍ ຢູ່ໃນນີ້ຄັກອີ່ຫຼີ ເຮັດເຮືອນນອນຢູ່ນີ້ຄັກ. ໄປເຮັດແລ້ວແມ່ ນອນ ພາເມຍນ້ອຍນອນ. ປໍ ຕົວນີ້ ເດ້ ໂຕ ບໍ່ແມ່ນ ອັນນັ້ນຄືໜໍ່ໄມ້ຕົວພຸ້ນ ສີດຳໆ. ໃຊ່ ອັນນີ້ໜໍ່ໄມ້ສົ້ມ. ຈ້າ ນ້ຳເກົ່າ. ລະກະບັງຕໍ່ເກືອລະບັງ. ກວດຈະໄງໄງ. ປ້າ ເມື່ອຍແຮງ ຈະຊິຕາຍແລ້ວກູ ໄປເລີຍ ມັນແຕກເລີຍ ເຂົ້າໃນກໍຄວາມບໍ່ໄດ້ຮະ ເຈົ້າຫາຫຼາຍເນາະ ຄືຕອນເຮົາມາທຳອິດ. ນາງອອກ ເອົາບໍ່ໄດ້ ເອົາບໍ່ໄດ້. ນີ້ ໄດ້ສ່ຳນີ້ກໍເອົາເນາະ ໂອ້ ເມື່ອຍ ອອກກ່ອນ ອອກມາ ຕ້ອງເອົາຫົວຍ້ອນໄປ ໄປເລີຍ. ໂອ້ ປ້າ ຂ້ອຍຄິດວ່າກາງຄືນເດ້ ຄືມືດຢູ່ນະຮະ. ດຽວພາໄປໝ່ອງໃໝ່ ມັນຈະເປັນອີກຝັ່ງພຸ້ນນະ ກໍທາງພຸ້ນອີກ ເບື້ອງຝັ່ງເຊ ເບື້ອງພຸ້ນແຫຼະ ມັນຈະເປັນນ້ຳເຊ ເບິ່ງອີກ ໄປ ໂອ້ ແດດແຮງ ອອກມາລະແດດ ອອກມາລະແດດແຮງເລີຍ. ເພາະວ່າຫຍ້າພວກນີ້ນ້ຳຖ້ວມ ກໍເລີຍແບບມີຂີ້ດິນ ສີຂາວໆນີ້ ຂີ້ດິນນ້ຳຖ້ວມ ນ້ຳມາຮອດພີ້ເລີຍນັ້ນແຫຼະ. ໂອ້ ບຸກໄປເລີຍ. ອໍ ໃບບອນມັນຄືໃຫຍ່ແທ້ ອໍ ໂຕ ອະລັງການເລີຍ. ໄປ ດຽວໄປພໍ້ກັນບ່ອນກໍໄມ້ໄຜ່ເລີຍ. ຕາຍບໍ່? ໂອ້ ມີແຕ່ກະໂຕດຄືກັນ. ໃສ່ໜໍ່ໄມ້ໃຫຍ່ອອກມາດູ. ໂອ້ຍ ເພິ່ນໄດ້ແລ້ວເດ້ ໂຕໃຫຍ່ນີ້ ເຫັນບໍ່? ເຮົາຍັງບໍ່ໄດ້ຊ້ຳ. ສອງຄົນເພິ່ນ ຖືວ່າເກັ່ງເຕີບ. ຂ້ອຍໄດ້ແຕ່ກະໂຕດ. ໄດ້ແຕ່ກະໂຕດແມ່ນ ທາງອີກບ່ອນ ໃສ່ແລ້ວ ເສື້ອບາດ ໂອ້ ນີ້ ສອງໜໍ່ເລີຍຢູ່ ສອງໜໍ່ມັນໝຸ່ນໝົດແລ້ວ ໝຸ່ນເບິດເລີຍ. ບັງມາ ເຫັນບໍ່ ນັ້ນເດ້ ໂອ້ຍ ເຫັນບໍ່ ເຫັນບໍ່ ໜ້າບັງໂຊກ ໂອ້ຍ ປາດຸກ ປາດຸກ ໄປ ນ້ຳປັກມື ນ້ຳປັກມືອີກແລ້ວ. ບໍ່ໄຫວ ແດດມັນຮ້ອນ. ໜໍ່ໄມ້ຂາວ ເດ້ ເດ້ ຄືວ່າໃຫຍ່ ເອີ ຂີ້ກະເດືອນ ຈັບໄປກິນເລີຍ. ເປັນໜໍ່ໄມ້ ເປັນໜໍ່ໄມ້ ແມ່ນບໍ່? ໂອ້ຍ ເຮັດໄປເຈົ້າກໍໄດ້ ມັກແທ້ ໆ ມັກແທ້ໆ ຫຍັງ? ມັກອັນນັ້ນ ແໝ ຄັນຊ່ຳນີ້ແຮງມັກ. ອໍ ຂາວເລີຍໂຕນີ້. ມາຮ້ອນຕາຍແທ້. ເຫັນອີກແລ້ວເນາະ ແມ່ນບໍ່? ເຫັນອີກແລ້ວຈ້າ. ຂາວເລີຍ. ໜໍ່ໄມ້ອີກແລ້ວ. ໂອ້ ຂາວອີກເລີຍ. ມານຢູ່ ກໍໂຕນີ້ ກ້ອນນີ້ມານໆ ມີແຕ່ຂາວໆ. ໄປ ດຽວບັງທາງໄປ. ຂາວເລີຍໂຕນີ້. ໂອ້ ຕົກເລີຍ. ມັນເປັນແບບ ອ້າຍ ອຸ້ຍ ເກືອບແທງຫົວຕາຍເລີຍ. ມັນຢູ່ໃນ ເພິ່ນຢູ່ກາງກໍໄຜ່ເລີຍ ຫາຂຸດ ຖືວ່າໄດ້ຫຼາຍເຕີບແລ້ວເດ້. ແກງກໍເຫຼືອເຟືອລະ. ດຽວຈັກໜ່ອຍກໍໃຫ້ເພິ່ນໄປຫາຂຸດແຖວພຸ້ນອີກ ໜ້າຈະໄດ້ຫຼາຍເຕີບ. ໂຄດເມື່ອຍມາ ຕອນນີ້ໂຄດເມື່ອຍເລີຍເພິ່ນວ່າ ຊິຕາຍລະ. ຄືບໍ່ຕາຍເນາະ. ຍັງບໍ່ທັນໄດ້ໜໍ່ໄມ້ ທັນຕາຍ. ຢ່າພາຕາຍຕິ. ເອີ ບໍ່ທັນໄດ້ ຢ່າພາຕາຍ. ຕົວນີ້ຂຽວເລີຍ. ອ້າຍ ສ່ຳນີ້ກໍໂອເຄເລີຍ. ໂອ້ຍ ຕົວນີ້ຂາວຈັງເລີຍ. ຕົວໃດ? ອໍ ຕົວ ສອງອັນເລີຍ. ມື້ນີ້ອາດຊິບໍ່ໄດ້ໃຫຍ່ ແຕ່ວ່າມີແຕ່ໂຕຂາວໆເນາະ. ແຕ່ກໍບໍ່ໄດ້ໄດ້ດອກໂຕໃຫຍ່. ຕົວນີ້ງາມໆເລີຍ. FC ທຸກຄົນ ໃຜໃນຢາກກິນແກງໜໍ່ໄມ້ ໃສ່ກັບກົບ ຫຼືໃສ່ກັບປາ ນີ້ກໍ ແກງໜໍ່ໄມ້ອີສານບ້ານເຮົາເນາະ. ເກັບຜັກ ຫຼືວ່າຫາໝາກເລັ່ນໃໝ່ກິນກັບແຊບຂະໜາດ. ກິນກັບຜັກອີເລີດນີ້ເຮົາມັກແທ້ໆ. ເມື່ອຍເດ້. ເຫັນບໍ່? ສູ້ຊີວິດແລ້ວ ກວ່າຊິໄດ້ໜໍ່ໄມ້. ເພິ່ນບໍ່ໄດ້ຫາບັກຂີ້ຄ້ານນັ້ນ ຄືແບບຂີ້ຄ້ານແຮງຫັ້ນນະ ບໍ່ເຄີຍຊິຊ່ອຍຫາເລີຍ. ຊິເອົາຜົວໃໝ່ບໍ່? ໃຜໃນຢາກໄດ້ເພິ່ນຕິດຕໍ່ມາໄດ້ ດຽວຊິໄປໃຫ້ເລີຍ. ບໍ່ເອົາເລີຍແຫຼະ. ມີ FC ວ່າ ເຮັດຫຍັງກະເກັ່ງຜູ້ຍິງແບບນີ້ ຫາໃຫ້ອີກຄົນໄດ້ບໍ່ ເພິ່ນວ່ານະ. ມາເອົາຂ້ອຍໂລດ. ຂ້ອຍຢາກອີ່ມ. ສູ້ຊີວິດອີ່ຫຼີເຮົາ. ຜົວບໍ່ໄດ້ເຮັດຫຍັງ ມີແຕ່ເມຍເຮັດ. ບໍ່ໄດ້ເຮັດຫຍັງ ຂ້ອຍຈັບກ້ອງເມື່ອຍບໍ່ເມື່ອຍນີ້. ຈັບກ້ອງຢ່າງດຽວ ໂອ້ ສະບາຍ. ໃຫ້ຂຸດໜໍ່ໄມ້ຊ່ອຍກໍບໍ່ຂຸດ. ບໍ່ຂຸດແລ້ວເນາະ. ເປັນຈັ່ງໃດ? ເມື່ອຍແຮງເພິ່ນວ່າ. ເອົາໄປ ດຽວໄປຫາໝ່ອງໃໝ່ບໍ່? ນີ້ເຫັນໄດ້ຫຼາຍເຕີບແລ້ວຢູ່ນີ້. ເອົາອອກມາ ເອົາບັງຊັ້ນ. ໄປ ໄປ. ອໍ ນີ້ ເຮົາຫາແລ້ວເດ້ໜໍ່ໄມ້ ແຕ່ວ່າເຮົາຫາສວຍເຕີບ ເຮົາກໍ 9 ໂມງພຸ້ນອອກມາແຕ່ເຮືອນ ກໍເລີຍບໍ່ຢາກທັນເຂົາປານໃດ. ໂຕໃຫຍ່ເຂົາເຈົ້າເອົາໝົດແລ້ວ ໂຕງາມ. ຍັງແຕ່ໂຕເບິ່ນຫົກໆ. ໂຕບ່ອນງ່າຍ ບ່ອນມັນອອກນີ້ ເຂົາເຈົ້າເອົາເບິດແລ້ວ ໂຕເຮົາເຫັນໜໍ່ມັນ ນີ້ເຮົາກໍຕ້ອງຫາຂຸດເບິ່ງ. ໂອ້ຍ ກູ ຜ່ານໄປຊົ່ວໂມງປາຍທີ່ຫາ ຖືວ່າໄດ້ຫຼາຍເຕີບເລີຍ. ແຕ່ວ່າອາດຊິມີແຕ່ໂຕນ້ອຍນະ. ຂາວໆນີ້ດິ ໂອເຄເລີຍ. ບໍ່ຢາກຈະເຊື່ອເລີຍວ່າຊິບໍ່ໄດ້ມື້ນີ້. ປໍ ເພິ່ນໄດ້ໜໍ່ໄມ້ຫຼາຍອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ອັນນີ້ຈະເປັນໜໍ່ໄມ້ຂອງເພິ່ນ ຫຼາຍອີ່ຫຼີ ມີແຕ່ງາມໆ ຂາວໆ ເລີຍນີ້. ໂອ້ ຖືວ່າໝານເຕີບມື້ນີ້ ບໍ່ເສຍທ່ຽວ. ທີມເຮົາກໍພໍໄດ້ກິນຢູ່ ພໍໄດ້ແກງມື້ນີ້. ໄດ້ແກງ ແກງຫຼາຍກໍຂາຍໄປນຳ. ພໍໄດ້ຄ່ານ້ຳມັນລົດນີ້ ພໍໄດ້ຄ່ານ້ຳມັນນີ້ເດ້. ໂອ້ ມີແຕ່ງາມໆ ເລີຍ. ທ່ານໃດທີ່ຢາກແກງໜໍ່ໄມ້ ແກງໜໍ່ໄມ້ບ້ານເຮົາກໍທັກມາໄດ້ເດີ. ເພິ່ນວ່າມີຫຼາຍ ມີຫຼາຍບ່ອນ ຊິພາໄປເອົາ. ນີ້ ຈັ່ງໃດກໍຢ່າລືມຕິດຕາມຊ່ອງເຮົາ. ໂອ້ ໜໍ່ໄມ້ສອງໜໍ່ເລີຍຢູ່ນີ້. ໝານໆໆໆ ເຫັນເລີຍໂຕນີ້ ໜຶ່ງ ສອງ ສອງ ສາມກັບນະ ໂຕໄດ້. ໂອເຄ ຖືວ່າເຫັນຢູ່ບ່ອນນີ້. ເຮີ້ຍ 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 ແລ້ວຢູ່ບ່ອນນີ້. ອໍ ໂຕນີ້ ປ້າ ເຫັນໜໍ່ໄມ້ແລ້ວເນາະ. ອຸ້ຍ ຄືມັນນອນ ໂຕໃຫຍ່ເລີຍ. ຕັດອອກ ເອົາເລີຍ. ໃຫຍ່ແຮງຢູ່ນະ. ອໍ ຢູ່ບ່ອນນີ້ ຫຼາຍເຕີບຢູ່ບ່ອນນີ້. ໃສ່ ໝົດ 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 ໝົດຄົບ. ເບິ່ງຂ້ອຍຄືຜີ. ເອີ ຄືຜີເລີຍລອບນີ້. ດູກເຍືອມ ປືດອາຢູ່ຫັ້ນນີ້. ໂອ້ ມັນຄືຂີ້ຫຼາຍແທ້ ສີດຳເລີຍ. ຍັງຢູ່ເນາະ. ວ່າໄດ້ຫຼາຍເຕີບບ່ອນນີ້ ຫຼາຍໜໍ່ຢູ່ ບ່ອນດຽວ ໄດ້ເຄິ່ງກະສອບ ພໍ່ແມ່ພີ່ນ້ອງເອີຍ ຄິດວ່າຊິບໍ່ໄດ້. ອ້າວ ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີ ພໍ່ແມ່ພີ່ນ້ອງ ຝາກເປັນກຳລັງໃຈແດ່. ງັດທາງງັດ ບໍ່ຈັກສິ້ນ ບໍ່ຈັກອີ່ຫຍັງ ຊິຫຼຸດແລ້ວບາດນີ້ ໝົດກໍໝົດບາດນີ້. ໂອ້ ຈົບຄລິບເທົ່ານີ້.